ນີ້ເນາະ ຄືຫົວກະທິງ ແລະ ໂອດມີນ້ຳໜັກດຸ່ນໆກັນເທົ່າໃດ? ກວາງ ແລະ ສິງມີນ້ຳໜັກດຸ່ນໆກັນເທົ່າໃດ? ຊ້າງ ແລະ ແຮດນ້ຳໜັກດຸ່ນໆກັນເທົ່າໃດ? ໝີ ແລະ ເສືອນ້ຳໜັກດຸ່ນໆກັນເທົ່າໃດ? ແລະ ຢູ່ໃນນີ້ຄູຈະມາພາຄິດໄລ່ເນາະ ມີເວລາວິທີຊອກຫານ້ຳໜັກຂອງສັດ ແລະ ຢູ່ໃນຕົວທີໜຶ່ງແມ່ນຕົວນີ້ເນາະ ຕົວນີ້ແມ່ນນ້ຳໜັກຂອງງົວກະທິງ ແລະ ໂອດມັນດຸ່ນໆກັນເທົ່າໃດ ເຮົາກໍມາລົບໂລດ ຕົວນີ້ແມ່ນນ້ຳໜັກຂອງງົວກະທິງ ຕົວນີ້ແມ່ນ ລົມຫາຍໃຈຈະໝົດ.